ກຳລັງຂຶ້ນພີ່ນ້ອງ. ໂອ້ ພີ່ນ້ອງເອີຍ ຄືຈະແມ່ນເຮືອນພໍ່ໃຫຍ່ບ້ານເນາະ ເພາະວ່າບ່າວໄທເຫັນເຫຼັກຕົວນີ້ເນາະ ເຫຼັກໝາກກະແລັງນີ້ແຫຼະພີ່ນ້ອງ ເຂົາເຈົ້າຫ້ອຍຢູ່ນີ້ ໝາກກະແລັງ. ອັນນີ້ຄືເວລາເຂົາມີວຽກເນາະພີ່ນ້ອງເນາະ ມີວຽກຢູ່ໃນໝູ່ບ້ານ ຫຼືວ່າເກີດເລື່ອງບໍ່ສະຫງົບເນາະ ເລື່ອງບໍ່ດີຢູ່ໃນໝູ່ບ້ານ ເຂົາເຈົ້າຈະຕີກະແລັງນີ້ເພື່ອລວມວຽກລວມງານພີ່ນ້ອງ. ນີ້ ອັນນີ້ມັນເຫຼັກເພິ່ນ ເຫຼັກເພິ່ນຕີເນາະພີ່ນ້ອງເນາະ. ໃຊ້ໃນການເອີ້ນລູກບ້ານ ຫຼືວ່າປະຊາຊົນຢູ່ໃນໝູ່ບ້ານເນາະພີ່ນ້ອງເນາະ. ເຫັດຂົ້ວບໍ່ເນາະ? ເຫັດຂົ້ວ ເອົາເຜັດມາຕຳພີ່ນ້ອງ. ພີ່ນ້ອງເອີຍ ສະບາຍດີ. ບັນຍາກາດຍາມທ່ຽງໆ ພີ່ນ້ອງເອີຍ ຕອນນີ້ບ່າວຜູ້ໄທໄດ້ເດີນທາງມາຢູ່ທີ່ໝູ່ບ້ານຕັ້ງອາໄລນ້ຳ ພີ່ນ້ອງເອີຍເນາະ ທີ່ວ່າຈະຂ້າມໄປຫາບ້ານເພິ່ນກໍຕ້ອງໄດ້ຂີ່ບັກຂີ່ຫຍັງພີ່ນ້ອງເອີຍ. ດຽວບ່າວຜູ້ໄທຊິລົງໄປຫາທີມງານພີ່ນ້ອງເອີຍ. ທີມງານລົງໄປແລ້ວພີ່ນ້ອງ ກຳລັງຈະຂີ່ບັກຂ້າມພີ່ນ້ອງເອີຍ. ຊິພາ FC ໄປເບິ່ງບັນຍາກາດໝູ່ບ້ານຕັ້ງອາໄລນ້ຳເນາະ. ໂອ້ ເຈົ້າຫາປາພີ່ນ້ອງເອີຍ ໃສ່ມອງ. ໄປແລ້ວພີ່ນ້ອງເອີຍ ຕອນນີ້ຢູ່ແລ້ວພີ່ນ້ອງ ກຳລັງຂ້າມບັກໄປພີ່ນ້ອງເອີຍ. ບໍ່ມີຈັກເນາະ ຕ້ອງໄດ້ດຶງເຊືອກເອົາ. ໂອ້ ນ້ຳຂຸ່ນແຮງເລີຍພີ່ນ້ອງເອີຍ ນ້ຳຂຸ່ນໆ ບັນຍາກາດຄັກແຮງເລີຍພີ່ນ້ອງເອີຍ. ດຽວຊິພາພໍ່ແມ່ພີ່ນ້ອງຂ້າມໄປຢູ່ທີ່ໝູ່ບ້ານຕັ້ງອາໄລນ້ຳພີ່ນ້ອງເອີຍ. ຮອດແລ້ວພີ່ນ້ອງເອີຍ ກຳລັງຊິຂຶ້ນ ກຳລັງຊິຂຶ້ນຝັ່ງພີ່ນ້ອງເອີຍ. ບັກຕົວນັ້ນແມ່ນຈະໃສ່ຈັກເນາະ ໃສ່ຈັກ ຕິດຈັກແລ້ວກໍຂ້າມໄປເລີຍ. ແຕ່ວ່າບັກຕົວນີ້ແມ່ນຕ້ອງໄດ້ດຶງເຊືອກເນາະ ດຶງເຊືອກຂ້າມ. ກຳລັງຊິຂ້າມໄປພີ່ນ້ອງ. ໂອ້ ຍາກເລີຍພີ່ນ້ອງເອີຍ ເພື່ອຊິຂ້າມໄດ້. ກຳລັງຂຶ້ນພີ່ນ້ອງ. ໂອ້ ພີ່ນ້ອງເອີຍ ພໍແຕ່ມາຮອດໝູ່ບ້ານ ຫຼືວ່າເຂົ້າມາໝູ່ບ້ານກໍເຈີກົກພ້າວພີ່ນ້ອງເອີຍ. ພິເສດໝູ່ບ້ານນີ້ແມ່ນຈະເປັນໝູ່ບ້ານທີ່ວ່າກົກພ້າວຫຼາຍພີ່ນ້ອງເອີຍເນາະ. ກົກພ້າວນີ້ຫຼາຍອີ່ຫຼີພີ່ນ້ອງ. ເຂົ້າໄປໃນເພິ່ນກໍທົ່ວໝົດເລີຍ ມີກົກພ້າວເບິດເນາະ. ພີ່ນ້ອງເອີຍ ອັນນີ້ພາບບັນຍາກາດໝູ່ບ້ານຕັ້ງອາໄລນ້ຳພີ່ນ້ອງເອີຍ. ເຮືອນກະຄື FC ຫຼືວ່າພໍ່ແມ່ພີ່ນ້ອງໄດ້ເຫັນຫັ້ນລະເນາະ ເປັນເຮືອນນ້ອຍໆ ພີ່ນ້ອງເອີຍ ຄືເຫັນຫຼາຍໆບ່ອນເນາະພີ່ນ້ອງເນາະ. ກະເຮືອນກະບໍ່ໄດ້ ບໍ່ໃຫຍ່ເນາະພີ່ນ້ອງເນາະ ກະບໍ່ຖາວອນປານໃດ. ນີ້ພີ່ນ້ອງເອີຍ ນີ້ຈະແມ່ນ ຄືຊິແມ່ນເຮືອນໃນບ້ານເນາະພີ່ນ້ອງເນາະ ຄືຈະແມ່ນເຮືອນພໍ່ໃຫຍ່ບ້ານເນາະ ເພາະວ່າບ່າວໄທເຫັນເຫຼັກຕົວນີ້ເນາະ ເຫຼັກໝາກກະແລັງນີ້ແຫຼະພີ່ນ້ອງ ເຂົາເຈົ້າຫ້ອຍຢູ່ນີ້ ໝາກກະແລັງ. ອັນນີ້ຄືເວລາເຂົາມີວຽກເນາະພີ່ນ້ອງເນາະ ມີວຽກຢູ່ໃນໝູ່ບ້ານ ຫຼືວ່າເກີດເລື່ອງບໍ່ສະຫງົບເນາະ ເລື່ອງບໍ່ດີຢູ່ໃນໝູ່ບ້ານ ເຂົາເຈົ້າຈະຕີກະແລັງນີ້ເພື່ອລວມວຽກລວມງານພີ່ນ້ອງ. ນີ້ ອັນນີ້ມັນເຫຼັກເພິ່ນ ເຫຼັກເພິ່ນຕີເນາະພີ່ນ້ອງເນາະ. ໃຊ້ໃນການເອີ້ນລູກບ້ານ ຫຼືວ່າປະຊາຊົນຢູ່ໃນໝູ່ບ້ານເນາະພີ່ນ້ອງເນາະ. ໝາກກະແລັງພີ່ນ້ອງເອີຍ ຕີລວມປະຊາຊົນ ຫຼືວ່າລູກສິດໃນໝູ່ບ້ານເນາະພີ່ນ້ອງເນາະ. ກົກພ້າວຫຼາຍໆ ພີ່ນ້ອງເອີຍ. ບັນຍາກາດ ມັນກໍຈະເປັນເລົ້າເຂົ້າເນາະ ເລົ້າເຂົ້າເພິ່ນ. ນີ້ແຕ່ກົກພ້າວກົກເພ້ວ. ເອົາ ຊິນແລ້ວ ບັນຍາກາດແບບນີ້ເນາະ ຖ່າຍເທໄດ້ຢູ່. ແມ່ນ. ໂອ້ ຕົວພີ່ນ້ອງເອີຍ ໝູ່ບ້ານຕັງອາໄລນ້ຳພີ່ນ້ອງເອີຍ. ໄມ້ງາມໆ ໄມ້ພີ່ນ້ອງ ໃຫຍ່ດີໄມ້ນີ້. ພໍເພິ່ນມາເຮັດເສົາເຮືອນນຳ. ໂອ້ ເພິ່ນຜູ້ເຖົ້າວ່າບຸດເດີ. ໄມ້ກະປູດພີ່ນ້ອງເອີຍ. ເຮືອນເພິ່ນກໍໃຫຍ່ໆ ເຮືອນ. ຕອນນີ້ນ້ອງສາວເພິ່ນໃຫ້ທາງທີມງານຂຶ້ນໄປຢູ່ເຮືອນນ້ອງເພິ່ນພີ່ນ້ອງເອີຍ. ຂໍອະນຸຍາດຂຶ້ນກ່ອນພີ່ນ້ອງເອີຍ. ຂຶ້ນໄປຫາຜູ້ສາວພີ່ນ້ອງເອີຍ. ພໍ່ເຖົ້າເພິ່ນຕົກ ເຈັບ. ພໍ່ເຖົ້າຕົກ ຕົກຫຼັງຄານີ້ບໍ່ພໍ່ເຖົ້າ? ນີ້ແຫຼະ ອັນນີ້ແຫຼະເຮົາຕາກ ນີ້ແຫຼະ ເຮົາຕາກກໍຕາກບ່ອນຫັ້ນ ມັນຫຼຸດໂລດ. ອໍ ອັນນີ້ເຮົາຕາກຢູ່ມືຊື່ໆ ມັນບໍ່ຫຼຸດ ອັນນີ້ເຮົາຂຶ້ນ ຕົກເລີຍ ຕົກເລີຍ. ເຮັດແນວໃດລູກຫຼານ? ແຕ່ດົນແລ້ວບໍ່? 4 ເດືອນ 4 ເດືອນແລ້ວ. ອັນນີ້ເບິ່ງນີ້ ຍ່າງບໍ່ໄດ້ເລີຍພໍ່ເຖົ້າ? ຍ່າງບໍ່ໄດ້. ໂອ້ ແຕ່ເດືອນ 4 ນີ້ໄດ້ ເຮົາຍັງຫູໜັງນີ້ເດ້. ໂອ້ ແລ້ວກໍຕົກເຕັມເຮືອນ ເປັນເປຍເປັນລອຍເລີຍ. ແຕ່ເດືອນ 3 ນີ້ມີແຕ່ນອນກັບນອນບໍ່ໄດ້ ຫູລຸກ. ໂອ້ ເດືອນ 3 ກັບເດືອນ 2 ບໍ່ຫູລຸກເລີຍ. ເດືອນ 4 ກັບເດືອນ 5 ນີ້ແຫຼະເຮົາຫູລຸກ ຫູໜັງ. ສະບາຍດີແມ່. ເຮັດຈັ່ງໃດ? ອັນນີ້ ແມ່ເພິ່ນກຳລັງ ກັບອັນນີ້ນີ້ ແນວນີ້ເຮົາຕົກ ຕົກແນວນີ້. ຂ້າງອັນນີ້. ອໍ ພາໄກ່ຢູ່ກິນບໍ່ແມ່? ໂອ້ ດິນສາວແຂງ ເອົານ້ຳມາໃຫ້ກິນ. ອັນນີ້ແຫຼະ ໜຶ້ງເຂົ້າໃຫ້ຖ້າ. ຢາກະສັກແລ້ວ ສະໂລມກະໃສ່ແລ້ວ ແຕ່ມັນບໍ່ເຊົາ. ບໍ່ເຊົາແລ້ວ ມັນລັກສະນະແບບເຮົາເຖົ້າແລ້ວຫັ້ນ. ເຖົ້າແລ້ວຕົກ. ນີ້ຫັກໄດ້ນີ້ເດ້ ຂານີ້ ຫັກເລີຍ. ຫັກນີ້ ນີ້ຫັກ ຫັກແລ້ວເປົ່າອີກ. ປະໝໍຈອດນີ້ກໍດີແລ້ວ ບ່ອນເຂົາຈອດ. ແຕ່ບ່ອນນີ້ນີ້ເດ້ ບ່ອນນະ. ໂອ້ ຂາຫັກເລີຍພີ່ນ້ອງເອີຍ. ຂາຫັກ ບໍ່ໄດ້ອອກໄຮ່ ບໍ່ໄດ້ອອກນາ 4 ເດືອນ. ໄປໄຮ່ໄປນາບໍ່ໄດ້ເລີຍພໍ່. ໂອ້ຍ ບໍ່ໄດ້. ເຮັດແນວໃດຈັ່ງໄປຕົກລົງມາ? ອັນນີ້ນີ້ຕາກແອມ ສາກແອມ ສາກແອມເລີຍ. ແລ້ວກໍຕົກ ຕົກລົງຫັ້ນເລີຍ. ຕົກເລີຍ. ເຕີ ຈັກຄົນຢູ່ເຮືອນນີ້ພໍ່? 12. ໂອ້ ຫຼາຍຄົນແທ້. ວ່າ 12 ຄົນ. ລູກໃພ້ລູກນັ້ນນະເນາະ. ມັນອອກປູກມັນ ມັນ ລູກໃພ້ບໍ່? ລູກໃພ້ສອງ. ສອງຄົນ. 12 ຄົນພີ່ນ້ອງເອີຍ. ໄປຫາຊື້ປາກະປ໋ອງມາສູ່ກິນ. ແມ່ເພິ່ນໜຶ້ງເຂົ້າພຸ້ນ. ສະບາຍດີແມ່. ສະບາຍດີ. ຍັງໜຶ້ງເຂົ້າບໍ່ນີ້? ຍັງໜຶ້ງເຂົ້າ. ຍັງໜຶ້ງເຂົ້າແຕ່ເວັນແທ້ ຄື 11 12 ໂມງໜຶ້ງເຂົ້າ. ອີ ໝົດເຂົ້າກໍຢາກ. ເບິດເຂົ້າແລ້ວ. ໂອ້ ເປັນຫຍັງນີ້ ໄດ້ປາ? ປາຊ່ອນເຊົ້ານີ້. ປາຊ່ອນເຊົ້ານີ້. ຈັກຄົນຢູ່ນີ້ ຄືວ່າຫຼາຍຄົນບໍ່? ໄດ້ຍິນພໍ່ເພິ່ນວ່າມື້ກີ້ນີ້ 12 ຄົນບໍ່? 12 ເຮືອນເຮົາ. ວ່າລູກໃພ້ ລູກໃພ້ສອງ. ບໍ່ຍາກເລື່ອງເງິນ. 12 ບັດ ຫຼານເຮົາ ໄປສາວຜູ້ໜຶ່ງ. ໜຶ້ງເຂົ້າຕອນທ່ຽງພີ່ນ້ອງເອີຍ. ສີ່ຄົນ. ຫຼານ ໃຫ້ມັນຫຼາຍກ່ອນ ໃຫ້ໄດ້ ຜູ້ໜຶ່ງສະອາຍໄດ້ລູກ ຜູ້ໜຶ່ງຢູ່ນີ້ຍັງ. ນ້ອງສາວວຽງຫັ້ນ ຍັງໂສດເນາະ ຍັງຜູ້ດຽວນ້ອງວຽງເນາະ. ໂອ້ ກີ້ເຫັນຕອບຫັ້ນ. ຍ່າງໄປຕາມທາງບໍ່ໄດ້ບໍ່ພໍ່? ຍ່າງກໍຍ່າງ. ນ້ອງສາວວຽງເພິ່ນໄປຊື້ປອງປາ ເພິ່ນວ່າຢາກໃຫ້ທີມງານກິນ ພີ່ນ້ອງ. ໂອ້ ຂີ້ດູ ໂອ້ ບໍ່ມີອາຫານກິນ. ກິນແລ້ວເຂົ້ານະ ໄດ້ແລ້ວ. ເຂົ້າໄຮ່ບໍ່ນີ້ແມ່ ຫຼືວ່າເຂົ້າຊື້? ເຂົ້າຊື້. ເຂົ້າໄຮ່ນີ້ພໍກິນບໍ່ ຫຼືວ່າບໍ່ພໍກິນ? ເຂົ້າໄຮ່ໝົດແລ້ວ ຍັງດີອີໝອນດອກໝາກ ເຂົ້າປູກ. ເອີ ຍັງອີກ ເຂົ້າປູກຫັ້ນ. ເອີ ເຂົ້າປູກ. ອໍ ຍັງສີ່ກະເປົາຢູ່ເທິງ. ປີໜຶ່ງນີ້ຊື້ປະມານຈັກສອບປີໜຶ່ງ? ໄດ້ບໍ່ 10? ຕິດຫຼາຍເດ້ ລູກເຮົາເປັນເຮົາ ເຮົາບໍ່ຮູ້. ເອີ ລູກເຮົາຈອກ. ສະແດງວ່າແມ່ເຮັດແຕ່ໄຮ່ເນາະ? ເຮັດໄຮ່ເຮັດນາ ມັນບໍ່ກຸ້ມກິນ. ໂອ້ ນານີ້ໄຮ່ ນານີ້ປີໜຶ່ງປະມານຈັກກະສອບແມ່? ປີໜຶ່ງອະ? ແມ່ນ. ປີໜຶ່ງ 15 ກະສອບ. ອໍ ເຮັດນາ ຫ້ວຍຫ້ອງນາ ບໍ່ງາມ ໄຮ່ນາ ນາບໍ່ງາມເນາະ. ນາບໍ່ງາມ ນາບໍ່ງາມ. ໄຮ່ມັນນ້ອຍໆ. ໂອ້ຍ ຕາມຫ້ວຍ ເຈົ້າກໍໄດ້ ເຈົ້າກໍຊື້ອີ່ຫຼີເນາະ ເດ້. ພີ່ນ້ອງ ຊິໄປກິນເຂົ້າຂ້າງນອກອະ ຊື້ເຂົ້າ ມາຊື້ປາກະປ໋ອງມາໃຫ້ກິນອີກ. ປ້າ ນ້ອງສາວວຽງເພິ່ນໄປຊື້ປາກະປ໋ອງ. ເບິ່ງຮ້ອນເລີຍ ມີພະດານ ເນາະ. ຮ້ອນ ຮ້ອນຈັກກະຊີນີ້. ເອີ ນ້ອງສາວວຽງເພິ່ນ ໃຜເບິ່ງງົວເຈົ້າບັດນີ້ນະ? ໃຜເບິ່ງງົວນ້ອງບັດນີ້? ບໍ່ມີ ບໍ່ມີ. ບໍ່ຊິບໍ່ໄປບໍ່ບັດນີ້? ໄປເດ້. ມັນບໍ່ຮັກບໍ່ ຄືວ່າຊານ ຄືວ່າຢຽບອ່ອນໆໜຶ່ງເນາະ. ກີ້ໄປລຳໆ ເວົ້າຢອກນ້ອງເພິ່ນເນາະວ່າ ໄປ ໄປຫຼິ້ນເຮືອນນ້ອງ ອ້າຍຫິວເຂົ້າ ແຖວນີ້ບໍ່ມີເຮືອນພີ່ນ້ອງ ລາວວ່າ ໄປກິນເຮືອນນ້ອງກໍໄດ້ ລາວວ່າ ແຕ່ວ່າບໍ່ມີ. ເອີ ນ້ອງວຽງ ເພິ່ນແຕ່ງຢູ່ຄົວກິນ ພີ່ນ້ອງເອີຍ ເພິ່ນຢາກໃຫ້ທີມງານກິນ ເພິ່ນວ່າ. ມັນບໍ່ຮັກບໍ່ນ້ອງ ອັນນີ້ເນາະ? ບໍ່. ຄືວ່າອ່ອນໆນີ້ ອ້າຍເຮັດນ້ອງຢຽບໂຕນີ້ ຄືອ່ອນໆນີ້. ໂຕນີ້ບໍ່? ແມ່ນ ແມ່ນ. ບໍ່ຮັກເນາະ. ບໍ່ຮັກ. ຄັນອ້າຍຢຽບນີ້ຮັກເດ້ ເພາະໂຕອ້າຍໜັກ. ເອົາເດີ ມາເດີ. ໂອ້ ພີ່ນ້ອງ ໂອ້ ເອົາໄຖ່ແລ້ວ ເຮັດໃຫ້ນ້ອງເມື່ອຍແລ້ວບັດນີ້ ລ້ຽງງົວມາເມື່ອຍ ແລ້ວລະເທິງນະບໍ່ ລະໂທຍ. ດີເນາະ ເປັນຄົນຊົນເຜົ່າເຮົາເນາະແມ່ເນາະ. ໂອ້ ເຂົ້າເຕັມເລີຍພີ່ນ້ອງ. ນີ້ ຍັງເອົາຕິ ເອົາຖືໄວ້ ໂອ້ ໄປກໍໄດ້ ຄ້າງຄາຢູ່ ໄປບັງປະຕູໄວ້. ໂອ້ ເປີດເຂົ້ານີ້ກໍຮັກບັດ. ນ້ອງວຽງ ເຮົາຊິເຮັດຫຍັງກິນ? ປາກະປ໋ອງ. ປາກະປ໋ອງ. ປາກະປ໋ອງກັບປ໋ອງປານີ້ຄືກັນບໍ່? ຄືກັນ ຄືກັນເນາະ. ປາກະປ໋ອງກັບປ໋ອງປາກໍຄືກັນພີ່ນ້ອງເອີຍ. ນ້ອງເພິ່ນກຳລັງຊິລ້າງຖ້ວຍ ແຕ່ງຢູ່ຄົວກິນໃຫ້ທີມງານກິນພີ່ນ້ອງເອີຍ. ດົນແລ້ວ ແມ່ເພິ່ນກໍໜຶ້ງເຂົ້າເນາະ. ແຕງແພງບໍ່ພໍ ແຕງຂະໜົມເນາະ. ໂອ້ ເຂົ້າສຸກແລ້ວພີ່ນ້ອງເອີຍ. ບໍ່ຕ້ອງຢ້ານດອກ ອຶດເຂົ້າອຶດນ້ຳເນາະ. ແມ່ເພິ່ນກຳລັງຊ່ວຍເຂົ້າພີ່ນ້ອງ. ຊື້ເຂົ້າ ຫົກສອບແລ້ວ ຊື້ກິນຕະຫຼອດເນາະ. ແຕ່ເດືອນ 4 ເດືອນ 4 ແມ່ເພິ່ນຊ່ວຍເຂົ້າພີ່ນ້ອງ. ສ່ວນນ້ອງສາວວຽງເພິ່ນກໍນັ່ງ. ຮ້ອນບໍ່ນ້ອງ? ຮ້ອນ. ຮ້ອນເນາະ. ແມ່ນ. 20 ເປົາ 22 ມັນບໍ່ກຸ້ມ. ບໍ່ແມ່ນງົວນ້ອງໄປແລ້ວບໍ່ຈັກຫັ້ນນະ. ໄປເລີຍ ມັນກໍໂລ. ນ້ອງລ້ຽງງົວທຸກມື້ບໍ່ນ້ອງ? ແມ່ນ. ກັບມາແຕ່ເຮັດວຽກກໍມາລ້ຽງງົວເນາະ ຊ່ວຍວຽກພໍ່ແມ່. ແມ່ນ. ຍັງແຕ່ນ້ອງບໍ່ ຜູ້ສາວຢູ່ເຮືອນ? ຍັງແຕ່ຂ້ອຍນີ້ແຫຼະ. ເອີ ມາກ່ອນ ໄປລ້ຽງງົວ. ມາແຕ່ເຮັດວຽກກະມາລ້ຽງງົວລ້ຽງຄວາຍອີກພີ່ນ້ອງ ຢູ່ບ້ານຢູ່ຊ່ອງ. ເພາະວ່ານ້ອງເພິ່ນວ່າເຄີຍໄປເຮັດວຽກຢູ່ສະຫວັນ ໄປຕັດຫຍິບບໍ່ນ້ອງ? ແມ່ນ. ໄດ້ບໍ່ເດືອນໜຶ່ງ? 3 ເດືອນ. ໄປ 3 ເດືອນ. ໂອ້ ໄປ 3 ເດືອນ ເພິ່ນກະກັບມາ ເພິ່ນວ່າບໍ່ສະບາຍພີ່ນ້ອງເນາະ ກັບມາສູ່ຄອບສູ່ຄົວອີກພີ່ນ້ອງ. ອັນນີ້ບັນຍາກາດເຮືອນຄົວຂອງເພິ່ນ. ຈັກໂມງລະ? ໂມງແລ້ວ. ພີ່ນ້ອງຢູ່ບ້ານນີ້ບໍ່ໄດ້ໄປຫາຮັບຈ້າງຮັບຫຍັງບໍ່? ຈ້າງແລ້ວ ບໍ່ມີເນາະ. ລ້ຽງແຕ່ງົວ. ມີຢູ່ບໍ່ບ່ອນຮັບຈ້າງຢູ່ບ້ານ? ຢູ່ບ້ານນີ້ບໍ່? ບໍ່ມີເນາະ. ບໍ່ຈັກເລີຍ ຈັບຕາມບໍ່ເປັນ ທາງໂທລະສັບມັນກະ ລົມບ່າວແລ້ວບໍ່ນີ້ເນາະ? ບໍ່ເຄີຍລົມຈັກເທື່ອ. ບໍ່ເຄີຍລົມ. ລົມຢູ່. ບໍ່ເຄີຍລົມ ບໍ່ເຄີຍລົມບ່າວ. ປ້າ ນ້ອງເພິ່ນວ່າບໍ່ເຄີຍລົມບ່າວວ່າ. ພີ່ນ້ອງເອີຍ ເຈົ້ານ້ອງເຮັດສວນຢູ່ບໍ່? ສວນ. ສວນມັນ ຕົ້ນ. ຫຼາຍບໍ່? ບໍ່. ສະແດງວ່າເຈົ້ານ້ອງນີ້ຂາຍມັນໄດ້ແກ່ຂ້າມເຊເນາະ. ກໍລຳບາກຢູ່ພີ່ນ້ອງເອີຍ ເພາະວ່າໄດ້ແກ່ຂ້າມບັກຂ້າມຫຍັງອີກໄປຂາຍ. ໂອ້ຍ ຢ່າຕາຍ. ໂອ້ ຕິບເຂົ້າເພິ່ນຂາດ. ເຂົ້າ ຕິບເຂົ້າຂາດ. ນ້ຳໄດ້ເຂົ້າ. ມີຕົວ ແມ່ນເນາະ. ນະ ມັນໄດ້ຕົວຫຍັງກໍມີໝົດ. ເຮືອນເພິ່ນໃຫຍ່ເດ້ພີ່ນ້ອງ ເຮືອນນ້ອງ ຢູ່ກັນ 12 ຄົນ. ກໍຕ້ອງນ້ອງວຽງຊິຕຳໝາກເຜັດເດ້ພີ່ນ້ອງເອີຍ. ເຜັດຂົ້ວບໍ່ເນາະ? ຂົ້ວເອົາເຜັດມາຕຳພີ່ນ້ອງ. ແຕ່ງຢູ່ຄົວກິນແມ່ນນ້ອງແຕ່ງບໍ່ ຫຼືວ່າເອື້ອຍໄພ້ແຕ່ລະມື້? ຂ້ອຍກໍ ນ້ອງກໍເຮັດຄືກັນເນາະ. ຕຳໝາກເຜັດພີ່ນ້ອງ. 12 ຄົນແຫຼະ ກິນຫົກຊອບນະ ສີ່ຊອບນີ້ ໄດ້ແຕ່ 2 ເດືອນ. ນ້ອງສາວວຽງເພິ່ນຍໍເຂົ້າພຸ້ນແລ້ວພີ່ນ້ອງ ບໍ່ມີໃຜກ້າເຂົ້າບັດນີ້. ເອົ້າ ໄປເດ້ ຊິເຂົ້າກ່ອນບັດນີ້. ກິນເລີຍຕິ? ຢ້ານວ່າແລ້ວເລີຍເນາະ. ເອົາແລ້ວເລີຍ. ໄປຈຳຈັກຄາວໜຶ່ງ ມັນບໍ່ກິນກັນ. ລ້າງມືກ່ອນ. ບໍ່ຕ້ອງລ້າງກໍໄດ້ນະ. ບໍ່ລ້າງກໍໄດ້ ກິນເລີຍ. ແລ້ວ ອີ່ມແລ້ວຊະນີ້ນະ. ຕິບເຂົ້ານີ້ອ້າຍຊິເອົາເມືອເດີ ເມືອໄດ້ບໍ່? ຕິບເຂົ້ານີ້ດຳໝົດ. ໂຕ ພີ່ນ້ອງເອີຍ ມາກິນເຂົ້າຢູ່ເຮືອນນ້ອງສາວວຽງ ກິນປາກະປ໋ອງ ສີມືຂອງນ້ອງສາວວຽງ. ນ້ອງຮູ້ວ່າອ້າຍຢາກກິນຫຼາຍຢູ່ ແຕ່ຢ້ານເຂົ້ານ້ອງເບິດຊີ້ນະ ກໍເລີຍບໍ່ກ້າກິນ ເພາະວ່າອ້າຍກິນເຂົ້າຫຼາຍເດ້ ຕິບນັ້ນມັນຍັງບໍ່ພໍສຳລັບອ້າຍກິນນະ. ຖ່າຍຄລິບວິດີໂອ ກັບກັນເດີນ້ອງເດີ. ໂດຍ ເທື່ອໜ້າຖ້າຢາກກິນເຂົ້າມາແວ່ອີກເດີ. ອໍ ມື້ໜ້າຊິມາກິນເຂົ້າອີກເດີ ຊິມື້ໜ້ານີ້. ມາແລ້ວ ມາຊ່ຳນີ້ກໍເບິດຫຼາຍແລ້ວກໍ ມາຫຼາຍເທື່ອກໍຢ້ານເຂົ້ານ້ອງເບິດ. ບໍ່ໝົດດອກ. ເຮົາຊິໄປລ້ຽງງົວເດີ ໄປ ຊິໄປລ້ຽງງົວບໍ່ບັດນີ້? ໄປ ໂຕ ຊິໄປໃສຕໍ່ນ້ອງ? ໄປລ້ຽງງົວ. ລ້ຽງງົວ. ໂຕ ພີ່ນ້ອງເອີຍ ກະຢ້ຽມຢາມຖາມຂ່າວນ້ອງສາວວຽງ ມາຫຼິ້ນຮອດເຮືອນເພິ່ນ ກະຊິໄດ້ກັບກ່ອນພີ່ນ້ອງເອີຍ. ກັບກ່ອນເດີນ້ອງ ບາຍບາຍກ່ອນ. ບາຍບາຍ ເມືອດີໆເດີ.